ເຮົາຫວ່ານແລ້ວເຮົາມາຕັດແບບຊີ້ເນາະ ຫາກໍມາເຮັດປີນີ້ເນາະ. ສະບາຍດີທຸກຄົນ ມື້ນີ້ເຮົາຊິອອກນາເນາະທຸກຄົນ ໄປຕັດເຂົ້າ ອອກໄປຕັດເຂົ້າເນາະ ເພາະວ່າເຮົາຕັດແຕ່ມື້ວານນີ້ແຫຼະ ມັນຍັງບໍ່ແລ້ວເນາະ ຍັງສອງໄຮ່ເນາະ ມື້ນີ້ ແລ້ວເຮົາຊິອອກໄປຊ້ຳອີກເນາະ. ເຮົາຊິຖືເຂົ້າໄປກິນນຳທຸກຄົນ ເພາະວ່າທາງໄປນາເຮົາມັນຍາກເນາະ ໄປຊື້ເອົານ້ຳມັນຢູ່ພຸ້ນເລີຍ. ສອງໄຮ່ນຳ ມື້ນີ້ເຮົາຊິຕັດເນາະ. ໂອ້ ໃສ່ບໍ່ໄດ້. ເບິ່ງນຳກັນທຸກຄົນ. ທຸກຄົນ ໄປ ເຮົາຊິໄປຕັດເຂົ້າເນາະມື້ນີ້ ຍັງສອງໄຮ່ເນາະ ມືດຝົນແດ່. ໄປ ໄປນຳກັນເລີຍ. ຊິໄດ້ແວ່ໃສ່ນ້ຳມັນເນາະທຸກຄົນ ຢູ່ທາງໜ້ານີ້ເນາະ. ໃສ່ນ້ຳມັນກ່ອນທຸກຄົນ. ໃຫ້ໃສ່ນ້ຳມັນທຸກຄົນ ບັດນີ້ ເຕັມນີ້ປະມານລິດໜຶ່ງເລີຍເນາະ. ໃສ່ໂຕນີ້ ໃສ່ໂຕນີ້ຈັກເຄິ່ງນີ້ແຫຼະ ຈັ່ງມາໃສ່ລົດຈັກເດີ. ໃສ່ເອົາ 50 ພັນເດີ. ລິດເທົ່າໃດລະນ້ຳມັນດຽວນີ້? ລິດ 25 ເດີທຸກຄົນ ນ້ຳມັນກໍດຽວນີ້. ນ້ອງສາວເຮົາເນາະ ໃສ່ນ້ຳມັນໃຫ້ກະ ນ້ອງສາວຄົນງາມ. ຜູ້ໃດຢາກມາໃສ່ກະມາເຕີມໄດ້ເດີ ທີ່ປ້ຳຢູ່ທາງບ້ານນີ້ເນາະ. ໄປເລີຍ ປິດໜ້າເລີຍບັດນີ້. ຮອດໜ້າແລ້ວທຸກຄົນ. ເຮົາຊິໄປຕັດໂຕນັ້ນບັດນີ້ ເຮົາຕັດມື້ວານນີ້ເນາະ. ຈຸດນີ້ເຮົາບໍ່ໄດ້ເຮັດເນາະ ຈຸດນີ້ເຮັດເອົາໜ້ອຍໜຶ່ງເນາະ. ທຸກຄົນ ເຮົາມາກຽມກັນເລີຍເນາະ ບາດນີ້ເນາະ. ກຽມອຸປະກອນເລີຍ. ໂຕ ເຮົາໄປພົນມາໃໝ່ເນາະທຸກຄົນ. ນີ້ເນາະ ຕອນຊື້ມາມັນບໍ່ເຂົ້າເນາະ. ພົນມາໃໝ່ເນາະ ມື້ນີ້ມາລອງເບິ່ງ. ມື້ວານນີ້ເຂົ້າມັນບໍ່ຢາກຂາດຄັກເນາະ. ມາລອງເບິ່ງອີກມື້ນີ້. ໂອເຄ ທຸກຄົນ ອ່າຮະ. ໂອ້ ມີໂຕຕຸ້ຍໆເນາະ ງົວນີ້ເນາະ. ມາລຸຍກັນຕໍ່. ວານນີ້ເຮົາຕັດໂຕນີ້ເນາະທຸກຄົນ ຕັດໂຕນີ້ເດ້ ແທງຂຶ້ນມາແລ້ວທຸກຄົນ. ເຮົາຊິມາລຸຍສອງໄຮ່ໂຕນີ້ທຸກຄົນ ບາດນີ້ ນີ້ເນາະ ສອງໂຕນີ້ເນາະ ສອງໄຮ່ໂຕນີ້ທຸກຄົນ. ມື້ວານນີ້ເຮົາຕັດໂຕນີ້ເນາະ ມື້ວານນີ້ເຮົາບໍ່ໄດ້ຖ່າຍເນາະ ວານນີ້ ມື້ກ່ອນເຮົາກໍຕັດໂຕນັ້ນ ເຮົາບໍ່ໄດ້ຖ່າຍເນາະ ເຮົາມາຖ່າຍມື້ນີ້ເນາະ ຖືວ່າຊ້ຳອີກສອງໄຮ່ມື້ສຸດທ້າຍ. ທຸກຄົນ ເຮົາຕັດນີ້ ມັນຕ່ຳໂພດບໍ່ ຫຼືພໍດີນີ້? ໃຜວ່າມັນພໍດີແລ້ວທັກມາແດ່ເດີທຸກຄົນ. ຂ້ອຍກໍຍັງບໍ່ເຄີຍເຮັດນາຫວ່ານແລ້ວຕັດນີ້ຈັກເທື່ອ ຫາກະເທື່ອແລກເດ້ນີ້ທຸກຄົນ. ຫາກະເຮັດແບບນີ້ເທື່ອແລກເນາະ. ແລ້ວໄປແລ້ວເນາະ ໄຮ່ໜຶ່ງເນາະ ໄຮ່ກະບໍ່ໃຫຍ່ປານໃດເນາະ ໄຮ່ນ້ອຍໆເນາະ ຢູ່ແຈ້ກໍບໍ່ເກີດຊ້ຳເນາະ. ຍັງອີກໜ້ອຍໜຶ່ງຢູ່ຫັ້ນເນາະ ເຮົາຊິຊ້ຳໂຕນັ້ນ ເຮົາຊິລົງໄຮ່ໂຕນັ້ນເລີຍບາດນີ້ ໜ້າຈະບໍ່ດົນປານໃດເນາະທຸກຄົນ. ເບິ່ງໄປນຳກັນເລີຍ ເຮົາກໍຍັງບໍ່ເຄີຍເຮັດເນາະທຸກຄົນ ເຮົາຫວ່ານແລ້ວເຮົາມາຕັດແບບຊີ້ເນາະ ຫາກໍມາເຮັດປີນີ້ເນາະ ວ່າມັນຊິໄດ້ເຂົ້າຢູ່ບໍ່ ຫຼືຈັ່ງໃດ. ເຫັນເຂົາເຈົ້າເຮັດກັນແຊວໆເນາະ ແຖວບ້ານແຖວຊ່ອງເຂົາເຮັດກັນແຊວໆ ກໍເລີຍເຮັດນຳເຂົາເຈົ້າເນາະ. ມັນເບິ່ງໄປແລ້ວຄືເຮັດຫຼິ້ນນະທຸກຄົນ. ທຸກຄົນ ແລ້ວແລ້ວເນາະ ຖືວ່າ ສີ່ໄຮ່ກໍແລ້ວໄປ ເສັດສິ້ນສົມບູນເນາະ. ຕັດເຂົ້າກໍແລ້ວແລ້ວເນາະ ຖືວ່າບໍ່ສັ້ນປານໃດຕິເນາະທຸກຄົນເນາະ. ຂ້ອຍກໍບໍ່ເຄີຍຕັດຈັກເທື່ອເນາະ ໄອ້ຕັດເຂົ້າອັນນີ້ຫັ້ນເນາະ ຫາກໍມາຕັດເທື່ອແລກເດ້ນີ້ເນາະທຸກຄົນ. ຂ້ອຍກໍຍັງບໍ່ເຄີຍເນາະ ມີໃຜເຄີຍຕັດສ່ຳໃດສ່ຳໃດ ແນະນຳຂ້ອຍມາແດ່ເດີທຸກຄົນ ເພາະວ່າຂ້ອຍກໍຍັງບໍ່ເຄີຍເນາະ. ຄລິບນີ້ກໍຊິໝົດພຽງເທົ່ານີ້ເນາະທຸກຄົນ ເພາະວ່າເຮົາກໍເຮັດວຽກເຮົາແລ້ວແລ້ວເນາະ ມີແຕ່ເຮົາຊິເມືອເນາະບັດນີ້ເນາະ. ທາງເມືອເຮົາກໍຍາກເນາະທຸກຄົນ ກໍໝົດເທົ່ານີ້ເນາະທຸກຄົນ. ຂ້ອຍກໍເວົ້າບໍ່ເກັ່ງປານໃດເນາະທຸກຄົນເນາະ ເວົ້າໄດ້ສ່ຳນີ້ເນາະ. ຂອບໃຈຕິດຕາມຮັບຊົມຊ່ອງອາຕີບ່າວລາວເນາະທຸກຄົນ. ສະບາຍດີ.